ເຈາະລູກໜັງ ວິເຄາະບານເຕະທີເດັດສາມຄູ່ ປະຈຳວັນເສົາທີ 28 ເດືອນ 2 ປີ 2026. ເຮົາມາເລີ່ມກັນໃນຄູ່ທີໜຶ່ງໃນເສິກພຣີເມຍລີກອັງກິດ ແຕ່ໃນເວລາ 22 ໂມງ 00 ຂອງຄືນນີ້. ການພົບກັນລະຫວ່າງຫົງແດງລິເວີພູລ ທີມອັນດັບ 6 ມີ 45 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງເວສແຮມຢູໄນເຕັດ ອັນດັບ 18 ມີ 25 ຄະແນນ. ລິເວີພູລມີຟອມການຫຼິ້ນລ່າສຸດທີ່ຄ່ອນຂ້າງດີ ດ້ວຍການເກັບໄຊຊະນະໄດ້ສີ່ຈາກຫ້າເກມຫຼັງສຸດ. ຈຸດເດັ່ນຂອງທີມຄືເກມລິມເສັ້ນບວກກັບການເຂົ້າທຳທີ່ມີຄວາມຫຼາກຫຼາຍ. ສ່ວນເວສແຮມຟອມຄ່ອນຂ້າງແກ່ງ ຊະນະສະເໝີຄ່ອນຂ້າງຫຼາຍ, ເກມຮັບມີຊ່ອງໂຫວ່ ໂດຍສະເພາະເວລາທີ່ຖືກກົດດັນໜັກ. ຮູບເກມຄາດວ່າລິເວີພູລໜ້າຈະເປັນຝ່າຍທີ່ຄອງບານ ແລະ ບຸກກົດດັນໃສ່ຕັ້ງແຕ່ນາທີແລກ. ສ່ວນເວສແຮມໜ້າຈະຫຼິ້ນຕັ້ງຮັບເລິກລໍສວນ, ແຕ່ຕ້ອງຮັບມືກັບຄວາມໄວຈາກເກມບຸກຂອງລິເວີພູລໃຫ້ໄດ້. ເບິ່ງຈາກພາບລວມ ລິເວີພູລພວກເຂົາຍັງຄົງເໜືອກວ່າຢ່າງຊັດເຈນ ແລະ ມີສະຖິຕິທີ່ພົບກັບເວສແຮມທີ່ຄ່ອນຂ້າງດີ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ລິເວີພູລຈະເປີດບ້ານເອົາຊະນະເວສແຮມໄປດ້ວຍສະກໍ 2 ປະຕູຕໍ່ 0. ມາກັນຕໍ່ທີ່ຄູ່ທີສອງ ເຕະໃນເວລາ 00 ໂມງ 30 ຂອງຄືນນີ້. ການພົບກັນລະຫວ່າງລີດຢູໄນເຕັດ ອັນດັບ 15 ມີ 31 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງຮອງຈ່າຝູງແມນເຊສເຕີຊິຕີ້ ມີ 56 ຄະແນນ. ລີດຢູໄນເຕັດເຈົ້າບ້ານຟອມໃນຊ່ວງຫຼັງຍັງຂຶ້ນໆລົງໆ, ເກມຮັບຄ່ອນຂ້າງມີບັນຫາ, ເສຍປະຕູງ່າຍ. ຈຸດເດັ່ນຂອງທີມຄືການຫຼິ້ນໃນບ້ານທີ່ມັກຈະມີແຮງຮຶດ, ໄລ່ບານແບບບໍ່ມີເບິດ, ແຕ່ຖ້າຫາກຖືກເພຣສຊິງໜັກຍັງຄົງມີຫຼຸດໃຫ້ເຫັນ. ສ່ວນຊິຕີ້ພວກເຂົາກຳລັງຢູ່ໃນຊ່ວງທີ່ມີຄວາມໝັ້ນໃຈ ໂດຍເກັບໄຊຊະນະມາແລ້ວຫ້ານັດຕິດຕໍ່ກັນໃນທຸກລາຍການ. ພວກເຂົາເປັນທີມທີ່ຄອງບານໜຽວ ຕໍ່ບານແມ່ນ, ເກມບຸກມີຄວາມຫຼາກຫຼາຍ, ເຈາະແນວຮັບທີ່ຢືນຕ່ຳໄດ້ດີ. ຈຸດແຂງຂອງທີມຄືຄວາມສະໝ່ຳສະເໝີ ແລະ ຄຸນນະພາບຕົວຜູ້ຫຼິ້ນໃນທຸກຕຳແໜ່ງ. ຮູບເກມຄາດວ່າລີດໜ້າຈະຫຼິ້ນຕັ້ງຮັບ ແລະ ລໍຈັງຫວະການຫຼິ້ນເກມສວນກັບ. ສ່ວນແມນຊິຕີ້ໜ້າຈະເປັນຝ່າຍທີ່ຄອງບານ ແລະ ບຸກເຂົ້າໃສ່ຫຼາຍກວ່າ ເພາະພວກເຂົາຕ້ອງການຄະແນນເພື່ອຈີ້ອາເຊນອລທີ່ນຳຫ່າງກັນພຽງ 5 ຄະແນນ. ເກມນີ້ດ້ວຍຄຸນນະພາບຂອງຊິຕີ້ທີ່ຕ່າງກັນຢ່າງເຫັນໄດ້ຊັດ ຢູ່ທີ່ວ່າພວກເຂົາຈະຈົບສະກໍໄດ້ຄົມເທົ່າໃດ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ແມນເຊສເຕີຊິຕີ້ຈະບຸກມາຖະຫຼົ່ມລີດໄປດ້ວຍສະກໍ 4 ປະຕູຕໍ່ 1. ມາກັນຕໍ່ທີ່ຄູ່ທີສາມ ເຕະໃນເວລາ 22 ໂມງ 00 ຂອງຄືນນີ້. ການພົບກັນລະຫວ່າງນິວຄາສເຊິນຢູໄນເຕັດ ທີມອັນດັບ 11 ມີ 36 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງເອເວີຕັນ ທີມອັນດັບ 9 ມີ 37 ຄະແນນ. ນິວຄາສເຊິນຢູໄນເຕັດມີຟອມການຫຼິ້ນໃນຊ່ວງຫຼັງທີ່ຄ່ອນຂ້າງດີ, ການຫຼິ້ນໃນບ້ານຂອງພວກເຂົາຖືວ່າເປັນຈຸດແຂງ, ຫຼິ້ນໄດ້ຢ່າງດຸດັນ. ຈຸດເດັ່ນຂອງທີມຄືການເພຣສຊິງໜັກ, ມີຄວາມໄວຈາກເກມບຸກ ແລະ ລູກກາງອາກາດ. ສ່ວນເອເວີຕັນຟອມໃນຊ່ວງຫຼັງຄ່ອນຂ້າງແກ່ງ, ເກມບຸກຝືດ, ຍິງປະຕູໄດ້ຍາກ, ເກມຮັບມັກຈະພາດງ່າຍເວລາທີ່ຖືກບີບໄວ. ຖ້າເບິ່ງຈາກພາບລວມໃນຕອນນີ້ ດ້ວຍຊົງບານ, ຟອມການຫຼິ້ນ ແລະ ການຫຼິ້ນໃນບ້ານ ເປັນນິວຄາສເຊິນທີ່ພວກເຂົາໄດ້ປຽບພໍສົມຄວນ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ນິວຄາສເຊິນຢູໄນເຕັດຈະເປີດບ້ານເອົາຊະນະເອເວີຕັນໄປດ້ວຍສະກໍ 2 ປະຕູຕໍ່ 0. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ, ກົດແຊອອກໄປ ເພື່ອເປັນແນວທາງເພີ່ມເຕີມ ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງທາງໜ້າຊ່ອງໄດ້ເລີຍເດີ້.